ກາບສະບາຍດີ ແລະກະສະຫວັດດີພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເດີ. ຄລິບນີ້ຈະມາເວົ້າກ່ຽວກັບນ້ຳມັນເນາະພີ່ນ້ອງ. ລ່າສຸດນີ້ ປະເທດໄທຈະບໍ່ສົ່ງນ້ຳມັນໃຫ້ຕ່າງປະເທດແລ້ວເນາະພີ່ນ້ອງ, ເນື່ອງຈາກວ່າອີຣານຈະບໍ່ສົ່ງນ້ຳມັນໄປໃຫ້ຕ່າງປະເທດແລ້ວເນາະ, ເພາະວ່າເຂົາເກີດການຍິງກັນຫັ້ນນະ, ກໍຄືດັ່ງທີ່ຫຼາຍໆຄົນເຫັນຂ່າວແລ້ວເນາະພີ່ນ້ອງເນາະ, ກໍຄືແບບວ່າຜູ້ນຳຂອງເຂົາໂດນເກັບໄປເນາະພີ່ນ້ອງເນາະ, ຈາກຜູ້ນຳອິດສະຣາເອວກັບສະຫະລັດອາເມລິກາລວມກັນເນາະພີ່ນ້ອງເນາະ, ແລ້ວກໍໂຈມຕີໄປເນາະ, ແລ້ວກໍເຮັດໃຫ້ຜູ້ນຳຂອງອີຣານນີ້ເສຍຊີວິດ, ແລ້ວກໍອີຣານນີ້ຈະບໍ່ສົ່ງນ້ຳມັນໃຫ້ທົ່ວໂລກ ອີ່ຫຍັງປະມານນີ້ຫັ້ນແຫຼະເນາະ, ຖ້າຈຳບໍ່ຜິດກໍເນາະ. ອັນນີ້ບໍ່ມີອີ່ຫຍັງເນາະພີ່ນ້ອງ, ບໍ່ມີໂທລະສັບເບິ່ງອີກເຄື່ອງນະ, ກໍເລີຍຈຳມາ ກໍເລີຍມາເວົ້າໃຫ້ພີ່ນ້ອງໄດ້ຟັງເນາະພີ່ນ້ອງ. ກໍຄືເປັນຫຍັງຂ້ອຍຈຶ່ງມາເວົ້າແບບນີ້ເນາະ, ເພາະວ່າ ກໍຄືກ່ອນວັນທີ 28 ຫັ້ນນະພີ່ນ້ອງ, ຂ່າວຈາກປະເທດໄທປົດລັອກຈະສົ່ງນ້ຳມັນໃຫ້ປະເທດລາວເນາະພີ່ນ້ອງ. ຫຼັງຈາກມາມື້ນີ້ວັນທີ 1 ເນາະພີ່ນ້ອງ, ເມື່ອວານນີ້ກໍຄືວັນທີ 28 ເນາະ, ວ່າຊິປົດລັອກຊິສົ່ງນ້ຳມັນໃຫ້ກັບປະເທດລາວເນາະພີ່ນ້ອງ, ເນື່ອງຈາກວ່າອັນນັ້ນແຫຼະເດ້ ນ້ຳມັນມັນມີຫຼາຍແລ້ວເນາະ. ມາມື້ນີ້ເນາະ ວັນທີ 1 ພັດວ່າຢຸດສົ່ງນ້ຳມັນໃຫ້ຕ່າງປະເທດເນາະ, ເນື່ອງຈາກວ່ານ້ຳມັນປະເທດໄທນີ້ໜ້າຈະສຳລອງນະພີ່ນ້ອງ, ໃຊ້ໄດ້ປະມານ 60 ມື້ເນາະ, 60 ມື້ ຫຼືວ່າ 60 ວັນນະພີ່ນ້ອງ. ເພິ່ນກໍເລີຍປະກາດວ່າບໍ່ສົ່ງນ້ຳມັນໃຫ້ຕ່າງປະເທດ ເພາະວ່າສຳລອງໃຊ້ໄວ້ໃນປະເທດກ່ອນເນາະພີ່ນ້ອງເນາະ, ປະມານນີ້ນະ ເທົ່າທີ່ເຫັນຂ່າວເນາະພີ່ນ້ອງເນາະ. ດຽວຂ້ອຍຈະຂຶ້ນໄວ້ບ່ອນນີ້ເນາະພີ່ນ້ອງ, ເພາະວ່າຂ້ອຍບໍ່ມີໂທລະສັບເນາະ, ຂ້ອຍມີໂທລະສັບເຄື່ອງດຽວ ແລ້ວກໍອັດຄລິບ ແລ້ວກໍເລີຍເບິ່ງບໍ່ໄດ້ເນາະພີ່ນ້ອງ, ກໍໃຊ້ຄວາມຈຳເອົາເນາະ ປະມານນີ້ເນາະພີ່ນ້ອງ. ໂອ້ໂຫເນາະ ລ່າສຸດນີ້ປະເທດລາວບໍ່ຮູ້ຊິເປັນຈັ່ງໃດເນາະພີ່ນ້ອງ, ຖ້າເປັນແບບນີ້ນະ, ຖ້າສົມມຸດເກີດສົງຄາມແທ້ໆນີ້ພີ່ນ້ອງ, ມັນຊິເປັນຈັ່ງໃດໂລກເຮົາຕໍ່ໄປເນາະພີ່ນ້ອງ, ໂດຍສະເພາະປະເທດລາວເຮົາເນາະ. ໂອ້ໂຫ ເມື່ອຕອນໂຄວິດນີ້ກໍ ປາດ ທຸກຄົນແຫ່ໄປຊື້ນ້ຳມັນເນາະພີ່ນ້ອງເນາະ. ແລະ ອັນນີ້ຖ້າແບບວ່ານ້ຳມັນເຂົາບໍ່ໄດ້ສົ່ງໃຫ້ປະເທດລາວເຮົາເນາະ, ປະເທດໄທກໍບໍ່ໄດ້ສົ່ງໃຫ້, ຕ່າງປະເທດເຂົາກໍບໍ່ໄດ້ສົ່ງໃຫ້ເນາະ, ຖ້າມັນເຈີຜົນກະທົບເນາະ, ທຸກໆປະເທດຕ້ອງເກັບນ້ຳມັນໄວ້ໃຊ້ເອງເນາະພີ່ນ້ອງ, ແມ່ນບໍ່ລະ? ໂອ້ໂຫ ແລະ ລາວເຮົາເນາະ, ນ້ຳມັນສຳລອງຢູ່ລາວເຮົາມີບໍ່? ບໍ່ຮູ້ວ່າໃຊ້ໄດ້ຈັກເດືອນຈັກປີເນາະພີ່ນ້ອງ, ແຕ່ຢູ່ໄທນີ້ເຫັນປະກາດວ່າເພິ່ນຈະໃຊ້ໄດ້ປະມານ 60 ມື້ ແລະ ເພິ່ນກໍຍັງໃຫ້ຜະລິດອີກເນາະ, ຢູ່ອ່າວໄທຫຍັງປະມານນີ້ລະ, ໃຫ້ເພີ່ມການຜະລິດໃນອ່າວໄທຂຶ້ນມາໃຫ້ຫຼາຍໆ ຫຍັງປະມານນີ້ແຫຼະເນາະພີ່ນ້ອງເນາະ. ຖ້າຈຳບໍ່ຜິດກໍ ຖ້າຈຳຜິດກໍຂໍອະໄພເນາະພີ່ນ້ອງ, ເຫັນຂ່າວມາແວ່ວໆແບບນີ້ນະພີ່ນ້ອງ. ເພິ່ນບອກວ່າຖ້າອັນແບບນັ້ນເນາະ, ຖ້າອີຣານບໍ່ສົ່ງໃຫ້ກໍເລັ່ງຜະລິດເອງເລີຍເນາະພີ່ນ້ອງເນາະ. ໂອ້ໂຫເນາະ, ຍັງດີເດ້ປະເທດໄທ ຖືວ່າມີບໍ່ນ້ຳມັນ ບໍ່ຂຸດນ້ຳມັນເນາະພີ່ນ້ອງເນາະ. ແຕ່ວ່າຢູ່ລາວເຮົານີ້ຕິ ບັດນີ້ເນາະ, ປະເທດໄທເພິ່ນກໍງົດສົ່ງເລີຍເດ້. ເປັນຫຍັງຈຶ່ງງົດສົ່ງເນາະ? ເພິ່ນນຳເຂົ້າຈາກຕ່າງປະເທດບໍ່ໄດ້ເນາະ, ເພິ່ນກໍຜະລິດໃນປະເທດເອງ, ກໍເອົາໄວ້ໃຊ້ໃນປະເທດຕົວເອງກໍພຽງພໍປະມານນີ້ຫັ້ນນະພີ່ນ້ອງເນາະ, ແຕ່ບໍ່ພຽງພໍທີ່ຈະສົ່ງໃຫ້ຕ່າງປະເທດຫຍັງປະມານນີ້ເນາະພີ່ນ້ອງ. ເພິ່ນກໍເລີຍເກັບເອົາໄວ້ໃຊ້ເອງຊື່ໆເນາະ. ຖ້າສົ່ງອອກຕ່າງປະເທດແດ່ ມັນກໍຊິເຮັດໃຫ້ນ້ອຍລົງເນາະພີ່ນ້ອງ ຢູ່ໃນປະເທດ. ເພິ່ນກໍເລີຍກັກຕຸນໄວ້ຢູ່ໃນປະເທດຕົວເອງ, ໃຊ້ໃນປະເທດຕົວເອງກໍພຽງພໍ ແລະ ບໍ່ສົ່ງໃຫ້ຕ່າງປະເທດແບບນີ້. ໂອ້ໂຫ ໂດຍສະເພາະກັບປະເທດລາວເນາະ, ເຮົາຈະເຫັນທຸກໆເທື່ອເລີຍ ຢູ່ປະເທດລາວເນາະພີ່ນ້ອງ, ເພິ່ນຈະສົ່ງນ້ຳມັນໄປຂາຍຢູ່ປະເທດລາວ. ໂອ້ ເຫັນເລີຍເນາະ ເປັນແຖວໄປ. ຕອນສະໄໝຍັງນ້ອຍນີ້ຈະເຫັນແບບວ່າ ໂອ້ ລົດບໍ່ຄຳເນາະ, ແຕ່ຈິງແລ້ວມັນບໍ່ແມ່ນເນາະ. ກໍຄືເພິ່ນໄປເປັນແຖວ ແບບວ່າຕິດທຸງຊາດລາວ ແລ້ວກໍທຸງຊາດໄທເນາະ ໄປນຳກັນ ແລ້ວກໍເຫັນ ແລ້ວກໍເພິ່ນໄປເປັນແຖວເລີຍນະພີ່ນ້ອງ. ເຫັນສະໄໝຕອນຍັງນ້ອຍນີ້ ດີໃຈ ແລະກໍຢ້ານເນາະ ແລ້ວກໍມີຄວາມຄິດຕອນສະໄໝຍັງນ້ອຍເນາະພີ່ນ້ອງເນາະ, ຢ່າເຂົ້າໄປໃກ້ເດີລົດແບບນີ້ ເພາະວ່າເຂົາຊິຢຽບໃຫ້ອັນນັ້ນເລີຍເນາະພີ່ນ້ອງເນາະ, ປະມານນີ້ນະ. ຕອນຄວາມຄິດເດັກນ້ອຍກໍຄືເຂົາຊິຢຽບໃຫ້ເສຍຊີວິດໄປເລີຍ ຖ້າເຂົາໄດ້ຢຽບອີ່ຫຍັງປະມານນີ້ນະ. ກໍຄືຕອນສະໄໝຍັງນ້ອຍ ຄວາມຄິດເນາະ ແລ້ວກໍມີ ບໍ່ຮູ້ວ່າຄົນເຖົ້າຄົນແກ່ນີ້ແຫຼະເນາະ ເຂົາເວົ້າຕົວະບໍ່ໃຫ້ເຮົາໄປຫຼິ້ນໃກ້ໆຖະໜົນບໍ່ ຫຼືວ່າຈັ່ງໃດນີ້ເນາະ, ຢ່າໄປໃກ້ໆ ກໍເລີຍມີຈຳຂຶ້ນມາເນາະ. ມັນກໍ ແຕ່ຈິງໆແລ້ວເນາະ ເຮົາຊຸມື້ນີ້ເຮົາໃຫຍ່ ເຮົາກໍໂບກມືທັກທາຍເຂົາໄດ໋ ເວລາເຮົາເຫັນເນາະ, ເຂົາກໍບີບແຕຫຍັງທັກທາຍເຮົາ. ຢູ່ປັດຈຸບັນນີ້ນະ ປັດຈຸບັນນີ້ກໍມີທັງລົດພ່ວງເນາະ, ລົດພ່ວງທີ່ເຂົາແກ່ ບໍ່ຮູ້ເຂົາແກ່ຫຍັງແຫຼະ. ກໍມີຖາມຫຼາຍໆຄົນນະ ເຂົາວ່າ ເຂົາແກ່ໄປສັງ ມັນຄືເໝັນແທ້ວະ. ເຂົາກໍບອກວ່າຢາງພາລາເນາະ, ແກ່ຢາງພາລາໄປຂາຍໃຫ້ແຖວຊາຍແດນຫວຽດ ຫຍັງປະມານນີ້ແຫຼະເນາະພີ່ນ້ອງເນາະ, ເທົ່າທີ່ເຄີຍ ຄີຍຖາມຄົນຂັບລົດພ່ວງຫັ້ນນະ ເຂົາຈອດກິນເຂົ້າຫຍັງ ແລ້ວເຮົາກໍພໍ້ເຂົາເຈົ້າຫັ້ນນະ ເຮົາກໍຖາມວ່າ ຊຸມເຈົ້າເອົາແກ່ໄປສົ່ງໄປຂາຍຫຍັງເນາະ ເນາະ ເຂົາກໍບອກມາວ່າ ບາງຄົນກໍແກ່ອີ່ຫຍັງກໍເອີ້ນໄມ້ຍູຄາ ຍູຄາ ສົ່ງໄປທາງເຊໂປນ ຫຼືວ່າທາງຫວຽດນາມພຸ້ນແຫຼະ ເຂົາເວົ້າຈັ່ງຊີ້ເນາະ. ເຮົາກໍບໍ່ຮູ້ເນາະ ເຮົາກໍ ໂອ້ ສົ່ງໄມ້ຍູຄາບໍ ຢູ່ລາວກໍມີຫຼາຍເດ້ຫວາ ເພິ່ນກໍບໍ່ໄດ້ເວົ້າຫຍັງເນາະ ປະມານນີ້ເນາະ ພີ່ນ້ອງເນາະ. ກໍຄືຕອນນີ້ກໍຄື ໂອ້ໂຫ ຖ້ານ້ຳມັນຂາດຕະຫຼາດ ບັດນີ້ຄົນລາວເຮົາເນາະ ຕອນນັ້ນ ຕອນໂຄວິດກໍຄື ຄົນຕໍ່ແຖວໄປຊື້ນ້ຳມັນກັກຕຸນໄວ້ ໂອ້ໂຫ ຖືວ່າຫຼາຍແຮງເນາະ ພີ່ນ້ອງເນາະ. ລ່າສຸດນີ້ຍັງບໍ່ເຫັນຂ່າວຈາກປະເທດລາວນະວ່າຂາດແຄນນ້ຳມັນ ຍັງເນາະ ຍັງບໍ່ມີລາຍງານຈັກເທື່ອເນາະ ພີ່ນ້ອງ ວ່າ ຍັງບໍ່ເຫັນຢູ່ໃນລ່າສຸດນີ້ນະ. ແຕ່ຢູ່ປະເທດໄທນີ້ເຫັນແລ້ວເນາະ ພີ່ນ້ອງ ວ່າເພິ່ນຈະບໍ່ສົ່ງນ້ຳມັນໄປໃຫ້ຕ່າງປະເທດແລ້ວ ເນື່ອງຈາກວ່າເກີດສົງຄາມ ແລະ ເຂົາຈະປິດອີ່ຫຍັງ ເຂົາເອີ້ນວ່າອີຣານຊິປິດຊ່ອງແຄບອີ່ຫຍັງສັກຢ່າງນີ້ແຫຼະເນາະ ພີ່ນ້ອງເນາະ. ກໍຊິເຮັດໃຫ້ນ້ຳມັນທົ່ວໂລກນີ້ຂາດຕະຫຼາດນະ ຄິດວ່ານະ ພີ່ນ້ອງນະ. ກໍຖ້າເບິ່ງຖ້າຊົມນຳກັນວ່າຊິເປັນຈັ່ງໃດຕໍ່ໄປເນາະ ພີ່ນ້ອງເນາະ ເນື່ອງຈາກວ່າຕອນນີ້ສ່ຽງທີ່ຈະເກີດສົງຄາມແຮງເນາະ ແຕ່ວ່າກໍບໍ່ແນ່ເນາະ ພີ່ນ້ອງ ອາດຈະບໍ່ເກີດກໍໄດ້ ອາດຈະເກີດກໍໄດ້ເນາະ ເປັນໄປໄດ້ 50-50 ເນາະ. ເນື່ອງຈາກວ່າຕອນນີ້ກໍຄືຈີນກັບຣັດເຊຍກໍຖືວ່າງຽບໆຢູ່ເນາະ ທັງມີແຕ່ອີຣານກັບອິດສະຣາເອວ ແລ້ວກໍສະຫະລັດອາເມລິກາທີ່ແບບວ່າເຂົາປະທະກັນຊື່ໆເນາະ ພີ່ນ້ອງເນາະ. ແຕ່ກໍ ໂອ້ໂຫ ເນາະ ກໍເຫັນແບບມີຫຼາຍສະຖານທີ່ເດ້ ຢ່າງເຊັ່ນດູໄບນີ້ນະ ພີ່ນ້ອງ ໃນສະໜາມບົງສະໜາມບິນຫຍັງຫັ້ນນະ ໂອ້ໂຫ ຖືວ່າບໍ່ທຳມະດາ ບໍ່ ກໍຄືມັນກໍສ່ຽງຫັ້ນແຫຼະເນາະ ພີ່ນ້ອງເນາະ ພັນທະມິດຂອງອີ່ຫຍັງ ອາເມລິກາແມ່ນບໍ່ ດູໄບແມ່ນບໍ່ ພີ່ນ້ອງ ມັນກໍສ່ຽງທີ່ຈະເກີດສົງຄາມເນາະ. ຖ້າເກີດສົງຄາມນີ້ບອກໄດ້ເລີຍປະເທດລາວເຮົາເນາະ ພີ່ນ້ອງ ໂອ້ໂຫ ນ້ຳມັນບໍ່ຮູ້ຊິນຳມາແຕ່ໃສເນາະ ສ່ວນຫຼາຍກໍນ້ຳມັນເຮົາກໍຊິນຳມາແຕ່ປະເທດໄທເນາະ ພີ່ນ້ອງ ນ້ຳມັນ. ແຕ່ລ່າສຸດກໍຊິເຫັນແບບວ່າມີນຳເຂົ້າຈາກຫວຽດນາມແດ່ເນາະ ແຕ່ກໍຍັງບໍ່ຫຼາຍສູ້ນຳເຂົ້າຈາກປະເທດໄທຫຼາຍກວ່າເນາະ ພີ່ນ້ອງເນາະ. ຫຼາຍແຮງທີ່ນຳເຂົ້າຈາກປະເທດໄທ ໄດ້ຍອມຮັບເລີຍເນາະ ໜ້າຈະເປັນອັນດັບໜຶ່ງເນາະ ພີ່ນ້ອງເນາະ. ອັນດັບສອງນີ້ໜ້າຈະເປັນຈີນ ອັນດັບສາມໜ້າຈະເປັນຫວຽດ ປະມານນີ້ນະ ຖ້າຈຳບໍ່ຜິດນະ ພີ່ນ້ອງເນາະ. ແຕ່ມັນກໍບໍ່ໄດ້ມີ ມັນກໍຫາເບິ່ງໄດ້ຍາກເນາະ ວ່າສິນຄ້າຫຍັງແດ່ທີ່ແບບວ່ານຳເຂົ້າຈາກທາງພຸ້ນ ນຳເຂົ້າມາຈາກທາງພີ້ເນາະ. ແຕ່ເທົ່າທີ່ເຮົາເຫັນເນາະ ຈະເຫັນແຕ່ລົດຝັ່ງໄທເພິ່ນມາສົ່ງໃຫ້ຢູ່ປະເທດລາວ ຄ່ອນຂ້າງຈະຫຼາຍເນາະ ພີ່ນ້ອງ ຫຼາຍກວ່າປະເທດອື່ນໆ ເທົ່າທີ່ເຮົາເຫັນນະ. ລອງລົງມາກໍຈະແມ່ນຈີນເນາະ ແລ້ວກໍຫວຽດເນາະ ເທົ່າທີ່ເຫັນມານະ ລົດສົ່ງສິນຄ້າຜ່ານປະເທດລາວນະ ຄ່ອນຂ້າງຈະຫຼາຍ ກໍຄືລົດຂອງພີ່ນ້ອງຄົນໄທເນາະ ພີ່ນ້ອງເນາະ ຫຼາຍແຮງນະ. ເຂົາສົ່ງສິນຄ້າ ບໍ່ຮູ້ລະເຂົາສົ່ງຫຍັງແດ່ລະ ຫຼາຍຢ່າງເນາະ ພີ່ນ້ອງເນາະ. ໜ້າຈະເປັນອີ່ຫຍັງ ຄືຢ່າງທີ່ເລົ່າກັນໄປຫັ້ນແຫຼະເນາະ ພີ່ນ້ອງ ມີທັງໄມ້ຢູຄາ ມີທັງຢາງພາລາເນາະ ປະມານນີ້ເນາະ ພີ່ນ້ອງ. ຄລິບນີ້ກໍຊິຈົບປະມານນີ້ເນາະ ພີ່ນ້ອງເນາະ. ອັດຄລິບປະມານ 8 ນາທີພໍເນາະ 8 ນາທີພໍ. ຄລິບໜ້າຈັ່ງຊິພໍ້ກັນໃໝ່ເນາະ ພີ່ນ້ອງ. ຄລິບນີ້ກໍຊິຈົບປະມານນີ້ເນາະ ພີ່ນ້ອງ. ກາບຂອບອົກຂອບໃຈທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍນະ ອາດຈະເວົ້າວົກໄປວົນມາແດ່ ກໍຂອບໃຈອີ່ຫຼີທີ່ມີຄົນເບິ່ງເນາະ ພີ່ນ້ອງເນາະ.